ໜຶ້ງປາຫາກິນພີ່ນ້ອງ. ໃສ່ໜໍ່ໄມ້ບາດນີ້ ມີບໍ່? ມີຢູ່ ມີຢູ່. ອັນນີ້ຊ່ວງນີ້ຍາມນີ້ ສ່ວນຫຼາຍຄົນເຮົາກໍຊິກິນແໜງຫຼາຍເດ້ພີ່ນ້ອງ ກິນແໜງໜໍ່ໄມ້. ນີ້ ໜໍ່ໄມ້ຫຍັງກໍມັນຊິເກີດແໜງໃນຊ່ວງນີ້ກໍແຊບ ກິນແໜງມັນນະ. ເພາະວ່າເຮົາອັນນະ ເບິ່ງແໜງກັບແໜງໜໍ່ໄມ້ໄລ່ພີ່ນ້ອງເອີຍ ຂອງແຊບ. ແຕ່ວ່າເຮົາບໍ່ໄດ້ມາຫາດົນແລ້ວຫັ້ນນະນີ້ ມັນກໍເລີຍຍາວ. ອັນ ບໍ່ໄດ້ຢູ່ ເສົາອາທິດກໍໄປບ່ອນໃໝ່ ກໍເລີຍວ່າເມືອບ້ານເມືອຫຍັງ ກໍເລີຍບໍ່ໄດ້ຫາໜໍ່ໄມ້ນີ້ນະ ມັນກໍເລີຍຍາວທຸກຄົນ. ນີ້ເດ້ ໄດ້ກິນແໜງໜໍ່ໄມ້ເດ້ບັດນີ້. ນີ້ເດີພີ່ນ້ອງ ນີ້ ອັນໂຕນີ້ກໍຊິສູງໆ ຍາວໆ ຍາວໆ ເລີຍເນາະ. ມື້ນີ້ມາໃນຊຸດລາຍເດີພີ່ນ້ອງ. ໂຕໃດບໍ່ຢື້ບໍ່ເຖິງກໍເອົາສຽມເກາະເອົາພີ່ນ້ອງເອີຍ ເພື່ອຈະໄດ້ອັນນ່າ ກິນຫຍັງກໍບ້ອງມັນ. ປົກກະຕິຫາໜໍ່ໄມ້ຍາມນີ້ກໍຕ້ອງມີໄມ້ເກາະເດ້. ອັນນັ້ນພີ່ນ້ອງ ນັ້ນມັນກໍຊິເປັນຍອດຫ່ຽວໄປເລີຍ ບໍ່ໄດ້ມາຫາເນາະ ເປັນໄມ້ເປັນລຳໄປເລີຍທຸກຄົນ ສູງຂຶ້ນລະ. ໜໍ່ນີ້ຍັງຕ່ຳຢູ່ນີ້. ອັນນີ້ພີ່ນ້ອງ ເຮົາຈະເຫັນຫ່ຽວຂອງມັນເນາະ. ອັນນີ້ຈະແບບເອື້ອຍປູກໄວ້ເປັນແຖວຢູ່ໃນສວນນີ້ແຫຼະພີ່ນ້ອງ ບໍ່ໄດ້ໄປຫາໄກດອກໜໍ່ໄມ້ກໍໄດ້ ຫາກິນໜໍ່ໄມ້ໄລ່ເອື້ອຍປູກໄວ້ ເພິ່ນຢາກຖາງ ເພິ່ນຊິຈູດຖິ້ມຫຼາຍເທື່ອແລ້ວພີ່ນ້ອງ ຈູດແລ້ວ ແຕ່ວ່າມັນກໍຍັງມີເຫງົ້າມັນຫັ້ນນະ ມັນກໍເລີຍເກີດຂຶ້ນມາໃໝ່ເນາະ 2-3 ປີແລ້ວເພິ່ນຢາກທຳລາຍຖິ້ມຫັ້ນນະພີ່ນ້ອງ. ແຕ່ວ່າສະບາເພິ່ນເປັນຄົນມາຫາກິນເນາະ ເພິ່ນຈະບໍ່ມີເວລາມາຫາກິນຫັ້ນນະ. ຊິປອກເນາະ ມາປອກຢູ່ເຮືອນ. ໄປຫາຕໍ່ອີກນີ້ເນາະ ໄດ້ຫຼາຍເຕີບຢູ່ນີ້. ໂອ້ ໜໍ່ໄມ້ຍາມແລ້ງ ເດືອນ 10 ເດືອນ 11 ນະ 11 ລາວບໍ? ເບິ່ງຕາ ເບິ່ງຕາ ຫຍ້າກະຖ້ວມຫົວພີ່ນ້ອງເອີຍ. ໂອ້ຍ ບົງແຮງ ວິດດົງວິດປ່າຫຍ້າ. ນີ້ມັນເປັນລະບຽບ ປຽບທຽບກັນຕອນນີ້ ສອງເອື້ອຍນ້ອງເພິ່ນໄດ້ຫຍັງ ໃຜໄດ້ຫຼາຍ ຂ້ອຍໄດ້ຫຼາຍ ຂ້ອຍເຕັມກວ່າ. ເພິ່ນເງິນບໍ່ກັນເລີຍ ບ້ອງປົນກັນເລີຍ ໄປ ບ້ອງມາໂຮມກັນ ໄດ້ໜ້ອຍເນາະ ແຕ່ເກົ່ານະ ໂອ້ຍ ຫຼາຍກວ່ານີ້ຕັ້ງເຍອະ. ປູກນີ້ເຫຼືອ ຖືວ່າໄດ້ສ່ຳນີ້ກໍໂອເຄແລ້ວ ຍາມນີ້ເດ້. ໄປ ເມືອແກງບັດນີ້ພີ່ນ້ອງ ກິນແກງໜໍ່ໄມ້ໄລ່ເດີມື້ນີ້ເດີ ແຊບໆ.